ບາງເທື່ອກໍອາໄສນຳນ້ອງສາວຕາໄປ. ແຕ່ເກົ່າຢູ່ບ້ານຜົວນີ້ ແມ່ກໍເຮັດຫຍັງບໍ່ເປັນ ແລ້ວມາຢູ່ນຳແມ່. ອໍ ຢູ່ນຳແມ່ແລ້ວບໍ່ດຽວນີ້? ໂດຍ ເພິ່ນຢູ່ນຳແມ່ແລ້ວດຽວ. ນັ້ນ ຕຸກຕາ ແລ້ວຜົວລາວບໍ່ຮ້າຍບໍ່? ບໍ່ຮ້າຍ ທ່ຽວໄປທ່ຽວມາແລ້ວຜູ້ນັ້ນກະ. ຜົວລາວກໍທ່ຽວມາ? ໂດຍ ທ່ຽວມາຈອບ. ມື້ນີ້ກໍມາ. ນ້ອງອ້ອຍໄປໃສຈັ່ງບໍ່ເຫັນມານຳເຈົ້າມື້ນີ້? ຢູ່ນຳແມ່ເຖົ້າຢູ່ເຮືອນ. ຢູ່ນຳແມ່ເຖົ້າ? ມາ ໂດຍ. ໂອ້ ເພິ່ນລົງຮຽນຢູ່ບໍ່? ລົງ. ຫື? ລົງ. ລົງຄູ່ມື້ເພິ່ນລົງ. ເຮັດໃດຈຶ່ງບໍ່ເບິ່ງຄລິບທ່ານໝໍ? ບໍ່ໄດ້ເບິ່ງ ມັນບໍ່ມີອັນນັ້ນ ບໍ່ໄດ້ໄປຕັ້ງທູບ ມັນເບິ່ງບໍ່ໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຕອນນີ້ກໍຕອນແລງພີ່ນ້ອງ ເປີດພາບຂຶ້ນກໍຍັງບໍ່ໄດ້ກັບຢູ່. ສາວແຕງອ່ອນກໍຍັງບໍ່ໄດ້ກັບຢູ່. ໄດ້ນົມກ່ອງໜຶ່ງມາຕ້ອນບ່າວບອດ ມາເຮືອນທ່ານໝໍ ເຫັນບ່າວບອດມາເພິ່ນກໍມາຕ້ອນ. ຊິເອົາເມືອຕ້ອນລູກບໍ່ຫະ? ໂດຍ. ປາດ ແຕ່ຄວາມແພງລູກອັນນີ້. ເອົາ ສຳບາຍດີສາວແຕງອ່ອນ. ສຳບາຍດີ. ເອົາ ດຽວເຈົ້າເອົາຖ່າຍແຕງອ່ອນໄປຖ່າຍເດີ ເຮົາຊິຖ່າຍໜຸ່ມລັນ. ນັ້ນເດ້ ໜຸ່ມລັນກັບທ່ານໝໍວະ? ແມ່ນ. ຮະ ສຳພາດສາວແຕງອ່ອນຊະ. ຮະ ພີ່ສາວແຕງອ່ອນ ຊິສຳພາດນີ້. ນັ້ນເດ້ພີ່ນ້ອງເອີຍ ເຮົາຈອດລົດໄວ້ຢູ່ພຸ້ນ ພີ່ນ້ອງ. ທ່ານໝໍຫັ້ນເດ້ ເຫັນບໍ່ ລົດສີຂາວນະ ຫັ້ນເດ້ ເຫັນບໍ່? ພາກທ່ານໝໍເພິ່ນ ລົດສີຂາວ. ທ່ານໝໍຄອຍເຫັນລົດລະມາຕ້ອນບ່າວບອດ. ເປັນຈັ່ງໃດເພິ່ນຈຶ່ງມາຕ້ອນ? ນັ່ງລົງສາວແຕງອ່ອນ. ແຕ່ໄກ່ທ່ານໝໍກໍເຫຼືອແຕ່ຄອກບາດນີ້ເນາະ ເພິ່ນຂາຍເບິດແລ້ວເນາະ. ໂດຍ. ໃຫ້ກັບຄວາມຈຳເປັນຂອງໃຜຂອງມັນ. ເປັນຈັ່ງໃດສາວແຕງອ່ອນຈັ່ງອັນ ເຫັນຂ້ອຍລະມາຕ້ອນລົດມານີ້? ເຮັດໄດ້ກໍຍ່າງມານີ້. ບໍ່ເຫັນຂ້ອຍມາແຕ່ເຫິງບໍ່? ໂດຍ ເຫັນມາແຕ່ເຫິງ. ໄດ້ນົມກ່ອງໜຶ່ງ ຂ້ອຍເອົາໃຫ້ນີ້ນະ. ຊິເອົາອັນເມືອຕ້ອນລູກບໍ່? ໂດຍ ຊິເມືອຕ້ອນລູກ. ປາດ ແຕ່ຄວາມແພງລູກ ມີຫຍັງໜ້ອຍໜຶ່ງກໍຢາກໃຫ້ລູກກິນບໍ່? ໂດຍ. ເຈົ້າໄປຢູ່ໃສຄູ່ມື້ນີ້? ຢູ່ເຮືອນ ເບິ່ງເປັດ ເບິ່ງເປັດ. ມີເປັດບໍ່ດຽວນີ້? ໂດຍ. ຈັກໂຕຫຼອກ? ສີ່ໂຕ. ເປັດນ້ອຍບໍ່? ເປັດນ້ອຍນີ້ແຫຼະ ງົວລ້ຽງ. ເອົາຫຍັງເກືອ? ຫົວອາຫານ ອັນນີ້ກໍຫົວອາຫານກໍຊິເບິດແລ້ວ ໃຫ້ນ້ອງສາວຊື້ມາໃຫ້ແຕ່ເຫິງຊິເບິດແລ້ວ. ຊິໄປຊື້ຫົວອາຫານນີ້. ແພ້ສາວແຕງອ່ອນເດີ ອັນນີ້ຄືດຳແທ້ສາວແຕງອ່ອນ ຄູ່ມື້ນີ້ເຈົ້າບໍ່ໄດ້ອາບນ້ຳບໍ່? ອ້າວ ເຮັດນຳຖ່ານ ມື້ນີ້ກໍຫາຍຖ່ານ. ຫາຍຖ່ານ? ໂດຍ ຫາຍຖ່ານໃຫ້ແມ່. ໂອ້ ລາວຕະກີ້ລາວເຮັດໄດ້ ດຽວນີ້ເຂົາບໍ່ໃຫ້ລາວເຮັດ. ອໍ ແພດເຂົາບໍ່ໃຫ້ເຮັດໜັກ. ແລ້ວລະຫາຍຖ່ານ. ໂດຍ. ແພດກໍບໍ່ໃຫ້ເຮັດໜັກ. ເຈົ້າຢູ່ລ້ຽງລູກຜູ້ດຽວນີ້ ແຕ່ຜູ້ເຖົ້າສຸຊອນຕາຍແລ້ວ ເຈົ້າເອົາຫຍັງສູ່ລູກກິນນະ ສາວແຕງອ່ອນ? ກິນມີຫຍັງ ບາງເທື່ອກໍຕຳຫຸ່ງ ບາງເທື່ອກໍລວກຜັກ. ອັນນີ້ກໍເບົາລີຊື້ໃຫ້ ເຂົ້າ 10 ໂລຊິເບິດແລ້ວ ອັນນີ້ 10 ໂລແຕ່ຄາວນັ້ນ. ໂດຍ ເພິ່ນຊື້ໃຫ້ ມັນເປັນທິດສອງທິດແລ້ວ. ຊື້ໃຫ້. ຢູ່ໄປແບບນັ້ນ ເກືອເປັດເກືອໄກ່. ຊ່າງເປັນອີ່ຫຼີເນາະ ສາວແຕງອ່ອນ. ໂດຍ. ຂ້ອຍກໍບໍ່ໄດ້ມາຢ້ຽມເຈົ້າແຕ່ດົນແລ້ວ. ເປັນຈັ່ງໃດຊະ ເອື້ອຍຕີ? ຈັກ ເວົ້າແຕ່ປົງສົບ ບໍ່ເຫັນອັນນັ້ນ ບໍ່ໄດ້ໄປໃກ້ເຮືອນເພິ່ນເລີຍ. ພໍ່ເພິ່ນຕາຍແລ້ວບໍ່? ໂດຍ. ພໍ່ລາວຕາຍແລ້ວກະທະຫານຫຍັງເຂົາກໍມາກະຖິ້ມຫົວພູເພິ່ນ. ຊ່າງເປັນເນາະ. ໂດຍ ຢູ່ໄດ້ຊຸ່ມ ເຮົາບໍ່ໄດ້ຊຸ່ມ ບໍ່ມີເງິນຊື້. ຢາກໄດ້ເພິ່ນກໍ ຊຸ່ມ ຂັງ ຊຸ່ມ ແມ່ນ ຂັງເປັດຫັ້ນເດ້ ເປັດນ້ອຍ ມັນລອດ. ບໍ່ມີເງິນຊື້. ໂອ້ ເຈົ້າກໍມີຮົ້ວຢູ່ ອັດປະຕູໄດ້ກໍອອກໄດ້ ເປັດນ້ອຍຫັ້ນແຫຼະ ອອກໄດ້ບໍ່? ໄດ້ ເປັດນ້ອຍ ເປັນໝາເຂົາຄຸບ ຢ່າໝາເຂົາຄຸບ. ໃຜໄປຫາກິນມາສູ່ກິນແຕ່ລະມື້ນະ? ໄປ ບາງເທື່ອກໍອາໄສນຳນ້ອງສາວຕາໄປ ແຕ່ເກົ່າຢູ່ບ້ານຜົວນີ້ ແມ່ກໍເຮັດຫຍັງບໍ່ເປັນ ແລ້ວມາຢູ່ນຳແມ່. ອໍ ຢູ່ນຳແມ່ແລ້ວບໍ່ດຽວນີ້? ໂດຍ ເພິ່ນຢູ່ນຳແມ່ແລ້ວດຽວນີ້. ລູກຕາໄດ້ຜົວລາວບໍ່ຮ້າຍບໍ່? ບໍ່ຮ້າຍ ທ່ຽວໄປທ່ຽວມາແລ້ວຜູ້ນັ້ນກະ. ຜົວລາວກໍທ່ຽວມາ? ໂດຍ ທ່ຽວມາຈອບ ມື້ນີ້ກໍມາ. ນ້ອງອ້ອຍໄປໃສຈັ່ງບໍ່ເຫັນມານຳເຈົ້າມານີ້? ຢູ່ນຳແມ່ເຖົ້າຢູ່ເຮືອນ. ຢູ່ນຳແມ່ເຖົ້າ? ໂດຍ. ໂອ້ ເພິ່ນລົງຮຽນຢູ່ບໍ່? ລົງ. ຫື? ລົງ. ລົງຄູ່ມື້ເພິ່ນລົງ. ເຮັດໃດຈຶ່ງບໍ່ເບິ່ງຄລິບທ່ານໝໍ? ບໍ່ໄດ້ເບິ່ງ ມັນບໍ່ມີອັນນັ້ນ ບໍ່ໄດ້ໄປຕັ້ງທູບ ມັນເບິ່ງບໍ່ໄດ້. ທ່ານໝໍໃຫ້ມື້ນັ້ນລາວບໍ່ມີອັນຊິກິນ ລາວໃຫ້. ເຈົ້າກໍບໍ່ເບິ່ງ. ບໍ່ໄດ້ເບິ່ງ ວ່າຈະໄປຕັ້ງ ເຂົາວ່າ 30 ບໍ່ມີເງິນເຮົາໄປຕັ້ງ ຕັ້ງທູບ ມັນເປັນຫຍັງ ມັນເບິ່ງບໍ່ໄດ້. ຊ່າງເປັນແທ້ເນາະ. ໄດ້ຫຍັງສູ່ລູກກິນຕອນແລງມື້ນີ້? ບໍ່ມີຫຍັງມື້ນີ້ຫະ ບໍ່ມີແນວກິນມື້ນີ້. ຕອນແລງມື້ນີ້ໄດ໋? ໂດຍ. ແຕ່ລະມື້ເດ້ ຕອນແລງນະ ເອົາຫຍັງໃຫ້ລູກກິນ? ມີຫຍັງ ບາງເທື່ອກະຕຳຫຸ່ງ ບາງເທື່ອກະລວກຜັກກິນ. ແນວກິນ ຂາດສານອາຫານແລ້ວເປັນແບບນີ້ເນາະ. ໂດຍ ມັນບໍ່ມີແນວກິນ. ໃຈນຳສາວແຕງອ່ອນເດ້ພີ່ນ້ອງ. ນ້ອງອ້ອຍ ຄັນມີນ້ຳແມັກກີ້ກໍແລ້ວ ເພິ່ນກິນກັບເຂົ້າ ເພິ່ນມັກກິນ. ບໍ່ມີນ້ຳແມັກກີ້ ເພິ່ນມັກກິນ. ໃຜ? ນ້ອງອ້ອຍຫັ້ນແຫຼະ ແຕ່ເກົ່າ ແຕ່ເກົ່າເພິ່ນກິນນ້ຳແມັກກີ້ກັບເຂົ້າ. ໂດຍ. ດຽວນີ້ມັນເບິດບໍ່? ມັນເບິດ ນ້າສາວເພິ່ນຊື້ໃຫ້ແຕ່ເຫິງ ມີແຕ່ກິນ ເຊົ້ານີ້ກໍກິນນ້ຳແມັກກີ້ຫັ້ນແຫຼະ ຈ້ຳພໍດີເບິດເຊົ້ານີ້. ລຳບາກແທ້ເນາະ. ໂດຍ. ໝົດແນວຊິວ່າເປັນໄດ້ຊະ ແມ່ເຈົ້າວ່າບໍ່ສຳບາຍນະ. ຢູ່ແບບນັ້ນແຫຼະ ມື້ນີ້ກະຫຸງເຂົ້າໃຫ້ເພິ່ນກິນ ກິນບໍ່ແຄນເຂົ້າ ວ່າສັດບໍ່ໄດ້ກໍບໍ່ລົງ ຄັນບໍ່ລົງມີແຕ່ໄດ້ໄປໂຮງໝໍຫັ້ນແຫຼະວ່າ ແຄນເຂົ້າ ຈັກເພິ່ນເຮັດໄປໄດ້ຫຍັງລົງບັດນີ້. ມື້ອື່ນເຈົ້າກໍນອນຢູ່ເຮືອນຕົວເອງນະບໍ່? ຢູ່ເຮືອນຕົວເອງ. ນອນເຮືອນຕົວເອງ. ເປັນໄດ ນ້ຳໃນໄດ້ສະດວກບໍ່? ສະດວກຢູ່ ເພິ່ນວ່າ ຫົດຜັກຫົດຫຍັງກໍມີແຕ່ເອົານ້ຳໃນຫັ້ນແຫຼະຫົດ. ຫົດຜັກເພິ່ນກໍ ເປັນຫຍັງຈັກເນາະ. ໂດຍ. ງ່າຍຢູ່ຊະເນາະ. ໂດຍ. ເມື່ອຍໃຈນຳສາວແຕງອ່ອນເດ້ບາດ. ໃຜສະໜຶ້ງເຂົ້າຢູ່ເຮືອນຕອນນີ້ ຕອນແລງຄ່ຳນີ້? ນ້ອງສາວນະ. ນ້ອງສາວໜຶ້ງ? ໂດຍ. ເຈົ້າຄືບໍ່ເມືອຫາໜຶ້ງເຂົ້າຊະ? ໄປເມືອຊັ້ນນະ ແລ້ວມື້ໜ້າວ່າງໆ ຂ້ອຍຊິເຂົ້າໄປຫາເດີ. ໂດຍ. ເອົ້າ ຂ້ອຍຊິໄປຫາທ່ານໝໍກ່ອນບາດນີ້ ໄປເມືອໂລດເຈົ້ານະ. ມື້ໜ້າມື້ໃນກ່ອນ ເທື່ອຂ້ອຍມີເງິນກວ່ານີ້ ຂ້ອຍຊິປັ່ນເດີ. ໂດຍ. ດຽວນີ້ຂ້ອຍບໍ່ມີເງິນຊັອດລະ ສາວແຕງອ່ອນເດ້. ໂດຍ. ເງິນເດືອນອອກກໍໄປຜ່ອນລົດເບິດລະ ຂ້ອຍກໍໄດ້. ໄປ ມື້ໜ້າຊິອັນນັ້ນເດີ ຊິເຂົ້າໄປຫຼິ້ນນຳ ບອກໃຫ້ລາວເມືອ. ຫາໜຶ້ງເຂົ້າໜຶ້ງນ້ຳ ມັນຄ່ຳລະ ເປັນຜູ້ຍ່າຜູ້ຍິງ ຕ້ອງມື້ໜຶ້ງເຂົ້າໜຶ້ງນ້ຳ ເລື່ອງລາວຂອງທ່ານໝໍຕຸ້ຍເລີຍ ໃຫ້ລູກໃຫ້ເຕົ້າ. ທ່ານໝໍນີ້ ລາວວ່າແນວໃດ? ເດ້ ລາວກິນຢາ ລາວບໍ່ມີເງິນຊື້ຢາ ເຂົາໃຫ້ຊື່ໆເດ້ນີ້. ແມ່ນບໍ່ລຸງໝໍ? ຕົນລາວຂວດລະ 200,000. ເບິດໂຕນີ້ແລ້ວຈະເອົາໃສອີກ? ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ກໍຖິ້ມລາວແລ້ວ ລາວເວົ້າ ເພິ່ນບໍ່ຕິດຕໍ່ມາເນາະ. ຫຼັກຜູ້ໃຫຍ່ຖິ້ມເຈົ້າເນາະ. ຖິ້ມບໍ່ລຸງໝໍ? ເອີ ເພິ່ນຈັ່ງບໍ່ຕິດຕໍ່ມາ. ເອີ ແລ້ວແຕ່ເພິ່ນແຫຼະເນາະ. ແລ້ວແຕ່ເພິ່ນແລ້ວ ກິນ ຄັນເພິ່ນຊິຖິ້ມຄົນພິການໃນລົງຄໍຕິ. ເພິ່ນຊິຖິ້ມເພິ່ນແລ້ວ. ເວົ້າ ເຮົາເວົ້າບໍ່ໄດ້ດອກ. ເພິ່ນສົງສານ. ຕ້ອງໄປສຳຫຼວດເບິ່ງໃນເຮືອນລຸງໝໍດີກວ່າ. ວ້າ ແຕ່ຝົນແຮງບໍ່ມື້ນັ້ນລຸງໝໍ? ແຮງເຕີບໃດ໋. ຟ້າບໍ່? ບໍ່ເລີຍ. ດິນມາໃສແທ້ນີ້? ຢູ່ດິນນີ້ບໍ່ໄດ້ປະ ບໍ່ໄດ້ປັດ. ໂອ້ ແຮງເຕີບຫັ້ນແຫຼະ. ທ່ານໝໍຊິໄປຊື້ປາທູເດ. ລຸງລັດຊິໄປຊື້ປາທູບໍ່? ໃຫ້ລັດແຫຼະໄປຊື້ປາ. ເຈົ້າຊິໄປຊື້ປາທູບໍ່? ປາ ຈັກໂຕນະ? 20,000 ໄດ້ໂຕ ລຳບາກ ສີ່ໂຕ ຢູ່ອັນບໍ່ມີອັນຊິກິນນີ້ເນາະ. ບໍ່ມີ ເອົາ ເງິນເຈົ້າໃຫ້ 20,000 ໄດ້ ຊິໄປຊື້ປາທູສີ່ໂຕມາກິນ. ແມ່ນບໍ່ລຸງໝໍ? ເຂົາໃຫ້ 20,000 ກີ້ນີ້ນະ. ຊິໄປຊື້ປາທູອີກໂຕບໍ່? ໄດ້ບໍ່ສີ່ໂຕ 20,000 ກໍໄດ້ສີ່ໂຕ. ເອີ ກໍໄດ້ສີ່ໂຕ ກໍໄດ້ສອງຄາບ. ມາແລງນີ້ກໍ ຕົ້ມແຈ່ວກິນຄາບລະໂຕກໍໄດ້ສີ່ຄາບ. ກິນກັບຜັກຫົ່ມເນາະ. ຕົ້ມກັບຜັກມິກປິກບິກນີ້. ບໍ່ແລ້ວ ບາດນີ້ແຫຼະ ໜ້າສົງສານອີ່ຫຼີທ່ານໝໍ. ນ້ຳໃນໃຊ້ສະດວກຢູ່ບໍ່ດຽວນີ້? ສະດວກຢູ່. ຍ່ວງອອກ ອອກຫຼາຍ ຫຼາຍຢູ່. ໜຸ່ມລັນຍ່ວງໃຫ້ອາບ. ແມ່ນບໍ່ໜຸ່ມລັນ? ໂດຍ. ໂອ້ ອາບຢູ່ບໍ່ເຈົ້ານະ ໜຸ່ມລັນນະ? ອາບ ທິດລະເທື່ອບໍ່? ເອີ ເປັນງານລະອາບທິດລະເທື່ອ ເຂົາແຕ່ງອ່ອນລາວ ອາບຄູ່ມື້ ເໝັນເຫື່ອເດ້ ໄປລາວກໍດີ. ຊັກເຄື່ອງກໍແຟັບບໍ່ມີຢູ່ ວ່າລາວອາບທິດລະເທື່ອຄືກັນກັບໜຸ່ມລັນ. ນັ້ນກໍໄດ້ ບໍ່ໄດ້ຖາມລາວເນາະ ທ່ານໝໍ. ເອີ ດິນໃຜກວ້າງແທ້ນີ້ ໜ້າເຮືອນເຈົ້ານີ້? ດິນເຂົາ ດິນເຂົາ. ດິນແມ່ເຖົ້າ. ສ້າງເປັນອີ່ຫຼີອັນນີ້ເນາະ ທ່ານໝໍລາວໄດ້ 20,000 ຢູ່ນີ້ ຂ້ອຍເອົາໃຫ້. ໂອ້ຍ ໜຸ່ມລັນໄດ້ຈັກພັນ? ກັບຢາກິນແລ້ວ 10 ບໍ່? ເອົາ ບໍ່ດີເນາະ. ເອົາເປັນວ່າເບົາລີອົດທົນບໍ່ໄດ້ແລ້ວ ຊິຄວັກເງິນ 10,000 ຊື້ປາທູໃຫ້ຄົນລະໂຕ ກັບໜຸ່ມລັນນະ ສົງສານເຫຼືອເກີນບໍ່? ໄດ້ປາທູ ໄດ້ປາທູສອງໂຕໄດ້ 10,000 ແມ່ນບໍ່? ຜູ້ລະໂຕເດີ. ແມ່ນແລ້ວ. ເອົາ ໄວ້ໄປໃຫ້ໜຸ່ມລັນຊື້ປາທູຄົນລະໂຕ. ໃຫ້ເຈົ້າກ່ອນ ເຈົ້າກ່ອນເດີ ເບົາລີເດີ. ນີ້ລະພີ່ນ້ອງເນາະ ອັນນີ້ຄືບ່າວບອນໃຫ້ແລ້ວກີ້ນີ້ນະ ຄົນລະ 10 ລະ 20 ເນາະ. ໃຫ້ຕື່ມນີ້ ຂ້ອຍໃຫ້ລະເດ້ 20,000 ທ່ານໝໍເຫັນແລ້ວບໍ່ເງິນຂ້ອຍ? ເຫັນ. ໃສລະ? ນີ້ ແມ່ນພາດຖິ້ມແລ້ວບໍ່? ບໍ່ ມັນເປັນຫຍັງຢູ່ ໄປ 2,000 ວ່າຊິໃຫ້. ໜຸ່ມລັນໃສ່ເສື້ອແບບນີ້ກໍຮ້ອນຕາຍແລ້ວຍາມນີ້. ໜຸ່ມລັນບໍ່ຮ້ອນໃດ໋ ໜຸ່ມລັນ. ປາດ ແຕ່ເສື້ອ ເສື້ອກັນລົມອັນນີ້ມື້ນີ້ ເຫື່ອສັດອອກແລ້ວເນາະ. ບໍ່ຮ້ອນ ໜຸ່ມລັນບໍ່ໄດ້ຮ້ອນໃດ໋. ຮ້ອນບໍ່ໜຸ່ມລັນ? ບໍ່ຮ້ອນອີ່ຫຼີ. ຄົນແບບໜຸ່ມລັນນະບໍ່ຊິຮ້ອນງ່າຍໆນະ ບໍ່ໃຫ້ໝໍ. ທ່ານໝໍລາວ ສາວແຕງອ່ອນມາຫາທ່ານໝໍໄດ້ກີ້ນີ້ ຂ້ອຍວ່າບໍ່ແມ່ນດອກ ມາຫາຂ້ອຍນະ. ມາໄດ້ແຕ່ເກົ່າ ມາ ບໍ່ໄດ້ມາແຕ່ເກົ່າ. ເອົາ ວັດຄືເຝົ້າໃຫ້ລາວເມືອແທ້. ຮະ? ເຈົ້າຈັກແນວເວົ້າບໍ່? ບໍ່ແລ້ວ ໃຫ້ລາວມາຫາໜຶ້ງເຂົ້າ ມາພຽງເນາະທ່ານໝໍ. ເອີ ນີ້ລະພີ່ນ້ອງເນາະ ຫາກັນ 12 ນາທີ. ສະແດງວ່າເຫິງເຕີບແລ້ວເນາະ ນັ່ງນີ້. ເຫິງແລ້ວເນາະລຸງໝໍ. ເສຍດາຍບໍ່ມີສັນຍານເນາະ. ອັນຢູ່ນີ້ມີສັນຍານອັບຄລິບໄດ້ກໍສະບາຍແລ້ວເນາະ. ຊື້ງົວມັນຫຍັງມາລາບແລ້ວນັ່ງອັດຄລິບເລີຍເນາະ. ມັນສູງນີ້ເນາະ. ເຈົ້າຢາກແລ້ວບໍ່ລາບງົວ? ຢາກຢູ່. ບໍ່ໄດ້ກິນແຕ່ດົນແລ້ວບໍ່? ກິນແຕ່ພຸ້ນແຫຼະ ແຕ່ບໍ່ຈ່ອຍເອົາມາພຸ້ນ ກັບປານນີ້. ແຕ່ສົມພໍຈັ່ງຈ່ອຍໂຊມເນາະ. ພິກເກືອແປ້ງນົວຍັງພຽບບໍ່ດຽວນີ້? ແປ້ງນົວຍັງ ແປ້ງນົວ. ເກົາຫຼີຊື້ມາເດ້ມື້ນັ້ນເນາະ. ແປ້ງນົວຍັງ. ລາວຈົ່ມຢູ່ ບ່າວບອດກັບອັນບ່າວຈ້ອຍຖິ້ມລາວ ລາວວ່າ. ເພາະວ່າຂ້ອຍຖິ້ມລາວ ສະເພາະຂ້ອຍມາມື້ນັ້ນ ລາວເຫັນຂ້ອຍລາວຈຶ່ງໄຫ້ເນາະ. ແມ່ນບໍ່? ໃຊ່ບໍ່? ຄົນເຮົາຢ່າຖິ້ມກັນໄດ໋ ຍັງບໍ່ໄດ້ຕາຍເນາະ ທ່ານໝໍ. ໂດຍ ໂດຍ ໂດຍ. ເຊັດນ້ຳຕາອີກແລ້ວບໍ່ດຽວນີ້? ວ່າດອກ. ນອນໄຫ້ຢູ່ລອງ. ຮະ? ນອນໄຫ້ຢູ່ລອງ ບໍ່ໄປວ່ານີ້ບໍ່ໄດ້ແລ້ວ. ນອນໄຫ້. ຈັກຊິເຮັດຈັ່ງໃດບາດ ອັນກິນກໍບໍ່ມີ ອັນໃດກໍບໍ່ ນັ້ນ ຕົວເອງມັນເປັນແບບນີ້. ເມື່ອຍນີ້ ຂ້ອຍກໍໄດ້. ຕ້ອງໄດ້ເຮັດແລ້ວ. ອັນເຈົ້າ ອັນ ເຈົ້າຕ້ອງສູດເລກທ່ານໝໍ ຄັນເຈົ້າຢາກອັນນັ້ນນະ. ບໍ່ເປັນ. ຢາກສະບາຍນະ. ບອກເລກຫົກໂຕ ຂ້ອຍຖືກເລກຫົກໂຕນີ້ ນອນມ່ວນຢູ່ ນອນ. ຂ້ອຍບໍ່ໃຫ້ຂາດຈັກເທື່ອອາຫານເຈົ້ານະ. ເບິດມັນຂ້ອຍຊື້ເຂົ້າມາໄວ້ໃຫ້ໂລດ. ເຈົ້າບອກເລກຫົກໂຕຂ້ອຍຖືກນະ. ມັນບໍ່ຝັນຫຍັງນະ. ບໍ່ຝັນຫຍັງບໍ່ຄືນນີ້ກໍໄດ້. ສວຍມ້ອຍຢູ່. ຂ້ອຍກໍວ່າຊິກິນລົນໄຂ່ແລ້ວມື້ແລງນີ້. ບໍ່ໄດ້ຝັນຫຍັງ ນອນຢູ່ນີ້ກໍນອນ ໄຟກໍໄຕ້ຕົວແຈ້ງ ຕົວໃນ ຕົວນອກນີ້ກໍປະມານບ່າຍໂມງດັບ. ແມ່ນບໍ່? ຕົວໃນນັ້ນແຈ້ງ ຕົວໃນ ຕົວໃຫຍ່. ໂຕ ແມ່ນໂຕຂ້ອຍເອົາມາເນາະ ມັນຈັ່ງແຈ້ງ. ແຈ້ງບໍ່ໂຕນັ້ນ? ແຈ້ງ. ໂຕອື່ນນະບໍ່ແຈ້ງ. ໂຕນີ້ບ່າຍໂມງໜຶ່ງກໍດັບແລ້ວ. ຕ້ອງເອົາຂອງແທ້ແບບທີ່ຂ້ອຍຊື້ນະເນາະ. ມັນຮ້ອນມານີ້ ສົມກັບມັນຮ້ອນ. ເອົ້າ ບາດນີ້ ຮ້ອນແລ້ວ ເນາະ ເບົາລິ. ແມ່ນ ຖືວ່າເຫິງເຕີບໄດ໋ ດຽວຈະຄ່ອຍຊິກັບໄດ້ບັດນີ້. ມັນຄ່ຳ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ຖ້າທ່ານໃດທີ່ວ່າຢາກຊື້ຢາໃຫ້ທ່ານໝໍກໍຍິນດີເດີພີ່ນ້ອງເນາະ. ນະ ຂວດເຂົາໃຫ້ມາກິນຊື່ໆເດ້. ມີໄດ໋. ລອງ ແມ່ນ ແຕ່ວ່າມັນຮູ້ສຶກວ່າຖືກຢູ່. ໃສ່ເສື້ອແຖມໂທລະສັບບໍນີ້? ນີ້ລະພີ່ນ້ອງເອີຍເນາະ ທ່ານໝໍກໍໄດ້. ຢານີ້ເພິ່ນວ່າ ເອົາ ໃຫ້ກິນທົດລອງເບິ່ງກ່ອນເດີ ເພິ່ນວ່າ 200,000 ຂວດໜຶ່ງ. ປາດໂທ້ ເບົາອີ່ຫຼີເອີຍ ກັບແລ້ວບໍ່? ປາດໂທ້ ຂ້ອຍກັບກ່ອນເດີຊັ້ນນະ. ຄ່ຳລະ ເອົາ ຢູ່ດີມີແຮງ ສຳບາຍດີ. ຕາເວັນກໍຕົກຄ່ອຍຄ່ຳລະເນາະ. ພີ່ນ້ອງເອີຍ ກັບກ່ອນບາດນະ. ມາຫາທ່ານໝໍມານີ້ ກໍພໍດີສາວແຕງອ່ອນມາຫຼິ້ນນຳພໍດີ ລາວກໍບໍ່ໄດ້ໄປຫຼິ້ນນຳລາວແຕ່ເຫິງ ລາວຄອຍເຫັນລາວດຽກມາໂລດເນາະ ທ່ານໝໍ. ໄປແພ້ສາວແຕງອ່ອນພີ່ນ້ອງເອີຍ ລາວກໍເຫງົາ ຢາກໃຫ້ໄປຕ້ອນໄປຫຼິ້ນນຳ. ມົດແດງວ່ານັ້ນແລ້ວອັນນີ້ ວ່າຮັງມັນອັນນີ້ ມັນສີຂຽວ ມັນວ່າປ່າ ເຮືອນຂຽວເພິ່ນຢູ່ປ່າ. ໄປບາດນີ້ ເບົາລີລາວຂຶ້ນລົດກັນເນາະ ພ້າວແຮງ ເມື່ອຍລາວອະ. ແຕ່ເກົ່າເຮົາມາທາງແຕ່ກີ້ມັນເປັນປ່າແທ້ນະ ຕອນສ້າງເຮືອນ ພີ່ນ້ອງ ສ້າງເຮືອນຂຽວຫຼັງນີ້ນະ. ນານໆທີຈຶ່ງມາຢ້ຽມລາວ ລຸງໝໍກໍໄດ້. ຂ້ອຍມາຮອດເຮືອນແລ້ວ ເນາະ ເວົ້າອີ່ຫຼີ.